ມາພັກຜ່ອນເນາະ ເພາະວ່າຝົນຕົກແຮງ. ບ່າວມຸກໄດ້ສີ່ໂຕບໍ່? ໂອ້ ເກັ່ງແລ້ວ. ຜົງນົວ. ມາ ມາ ພໍ່ແມ່ພີ່ນ້ອງທຸກຄົນກິນເຂົ້ານຳກັນ. ນີ້ເຮົາກໍຈະກຽມມຸງແຜ່ບາດເນາະ ຢ້ານຝົນຕົກ. ທາງຫັ້ນກໍມືດຄຶ້ມ. ມືດຄຶ້ມເລີຍທຸກຄົນເອີຍ ແຕ່ກຽມຈະມຸງແຜ່ບາດເລີຍ. ນີ້ຝົນຕົກຮຳແລ້ວທຸກຄົນ ແຕ່ວ່າບໍ່ແຮງ ສ່ຳນີ້ກໍພໍເດີ ຢ່າສູ່ຝົນຫຼາຍ. ນີ້ ຕອນນີ້ເຮົາກໍຢູ່ໃນທີ່ພັກທຸກຄົນເອີຍ ຝົນຕົກແຮງ. ນີ້ຝົນຕົກແຮງທຸກຄົນເອີຍ ແຕ່ວ່າບໍ່ມີສຽງຟ້າຮ້ອງ. ຝົນຕົກແຮງທຸກຄົນເອີຍ. ລົມພັດແຮງ. ມີຄົນມາພັກຜ່ອນເນາະ ເພາະວ່າຝົນຕົກແຮງ ເພິ່ນໄປຮ່ອນທອງ. ເພິ່ນກໍນອນເນາະທຸກຄົນ ເມື່ອຍ ຝົນຕົກແຮງ. ສະບາຍດີພີ່ນ້ອງ ມື້ນີ້ເຮົາກະຈະມາເກັບໝາກໄມ້ຢູ່ພຸ້ນເດີທຸກຄົນ. ໝາກຫຍັງ? ໝາກໄມ້. ໝາກອີ່ຫຍັງ? ໝາກມ່ວງ. ສຸກບໍ່? ສຸກແລ້ວ. ສຸກບໍ່? ສຸກ. ຈັບນ້ອງປະຕູຂະໂບດ. ນີ້ທຸກຄົນເອີຍ ນ້ອງຊາຍກະກຳລັງຫາໝາກມ່ວງ. ນີ້ແຫຼະຕົ້ນຂອງມັນເນາະ ຢູ່ເທິງພຸ້ນ. ນີ້ໝາກມ່ວງ ດຽວຈັກໜ້ອຍເຮົາເມືອລ້າງ. ຕອນນີ້ເຮົາກໍຢູ່ໃນທີ່ພັກທຸກຄົນ. ຄ່ຳເນາະ. ນ້ອງຕາໄດ້ຈັກໂຕ? ບໍ່ມີພໍໂຕ? ບໍ່ມຸກໄດ້ສີ່ໂຕບໍ່? ໂອ້ ເກັ່ງແລ້ວ. ຜົງນົວ ນີ້ ຫົວສີໄຄ ເຄື່ອງຫອມຄົບຢູ່ນີ້ແຫຼະ. ປາກັບຂຽດ. ນີ້ ອົບເອົາ ເຮົາອົບເອົາ ເຮົາບໍ່ໃສ່ນ້ຳຫຼາຍນີ້ນົວ ເຮັດຊີ້ນ ເຮົາໃສ່ນ້ຳຫຼາຍນີ້ຈາງ. ເອົ້າ ປູ່ຍ່າຕາຍາຍ ເບິ່ງແຍງລູກເຕົ້າເດີ ໄປທຳມາຫາກິນ ໃຊ້ຊີວິດຊີວາໃນປ່າໃນດົງ ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າໄຂ້. ມາ ມາ ພໍ່ແມ່ພີ່ນ້ອງທຸກຄົນ ກິນເຂົ້ານຳກັນ. ມາ ມາ ພໍ່ແມ່ເອີຍ ກິນເຂົ້າຊ່ວງ 9 ໂມງ ຫຼືວ່າ 10 ໂມງ ເພາະວ່າເຮົາກະຊ່ວງແລງໆ ເຮົາບໍ່ໄດ້ຂອງກິນ. ອັນນີ້ກະຖ້າການກົບການຂຽດ ຈັ່ງຄ່ອຍໄດ້ກິນອາຫານແລງເນາະ ເພາະວ່າເມື່ອກີ້ຕອນ 3-4 ໂມງກະຝົນຕົກ ຝົນຕົກແຮງ. ນ້ອງຕ້າເພິ່ນກໍມາຊ່ວງ 3 ໂມງ ເພິ່ນມາກັບປູ່ ພໍດີປູ່ລາວກັບ ລາວມາກັບພໍ່ຂອງເຮົານີ້ແຫຼະ. ເອົາບ່ວງໃສ່. ເຮົາອົບ ຫຼືວ່າເຮົາເອາະນີ້ແຊບເດ້ ປະເພດປາ ຫຼືວ່າຂຽດ. ຄັນເຮົາໃສ່ນ້ຳຫຼາຍນີ້ ມັນຢາກຈາງ. ຈັກໜ້ອຍນີ້ຖ້າເດິກໆ ໃຫ້ບ່າວຕ້ອມກັບບ່າວມຸກເປັນຜູ້ຫາອາຫານ ຈະໄດ້ກິນມື້ອື່ນເຊົ້າ ຍັງແຂງແຮງ. ຈ້າ. 10 ໂມງ.